ວຽກງານທີ່ດິນເປັນວຽກງານໜຶ່ງທີ່ສຳຄັນໃນຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ຊຶ່ງມີພາລະບົດບາດສອງອັນຫຼັກໆ ຄື ວຽກງານຄຸ້ມຄອງທີ່ດິນ ແລະ ວຽກງານບໍລິຫານທີ່ດິນ. ວຽກງານຄຸ້ມຄອງທີ່ດິນ ແມ່ນຄຸ້ມຄອງຕາມລະບຽບກົດໝາຍທີ່ໄດ້ກຳນົດອອກແຕ່ລະໄລຍະ, ຊຶ່ງມີກົດໝາຍວ່າດ້ວຍທີ່ດິນເປັນຫຼັກ ແລະ ມີດຳລັດວ່າດ້ວຍການຈັດຕັ້ງປະຕິບັດກົດໝາຍເປັນອັນສະເພາະ. ວຽກງານຄຸ້ມຄອງທີ່ດິນປະກອບດ້ວຍ ວຽກງານຈັດສັນທີ່ດິນ, ວຽກງານວາງແຜນນຳໃຊ້ທີ່ດິນ, ວຽກງານອອກໃບຕາດິນ, ເຊິ່ງມີການຄຸ້ມຄອງຢ່າງລວມສູນ, ເຊິ່ງໃນເມື່ອກ່ອນແມ່ນອົງການຄຸ້ມຄອງທີ່ດິນແຫ່ງຊາດ, ປັດຈຸບັນແມ່ນກະຊວງຊັບພະຍາກອນທຳມະຊາດ, ໃນນັ້ນທີ່ດິນແຕ່ລະປະເພດແມ່ນໄດ້ແບ່ງໃຫ້ຂະແໜງການ ແລະ ທ້ອງຖິ່ນເປັນຜູ້ຄຸ້ມຄອງນຳໃຊ້. ສ່ວນວຽກງານບໍລິຫານທີ່ດິນ ແມ່ນການເຄື່ອນໄຫວກ່ຽວກັບການນຳໃຊ້ທີ່ດິນ ພາຍຫຼັງທີ່ມີການອອກໃບຕາດິນແລ້ວ, ບໍ່ວ່າຈະອອກເປັນລະບົບ ຫຼື ອອກຕາມການຮ້ອງຂໍ. ໃບຕາດິນນັ້ນສາມາດມອບໂອນ, ຈົດທະບຽນນິຕິກຳ ແລະ ການໃຫ້ເຊົ່າສຳປະທານ, ລ້ວນແລ້ວແຕ່ແມ່ນການບໍລິຫານທີ່ດິນ. ເຊິ່ງການບໍລິຫານດັ່ງກ່າວ ແມ່ນໄດ້ມອບໃຫ້ສາຍຕັ້ງຂອງວຽກງານຄຸ້ມຄອງທີ່ດິນເປັນຜູ້ຈັດຕັ້ງປະຕິບັດຢູ່ໃນແຕ່ລະທ້ອງຖິ່ນ, ເພາະມີວຽກງານຄຸ້ມຄອງທີ່ດິນແຂວງ, ນະຄອນຫຼວງ ແລະ ຫ້ອງການ ກໍຄືໜ່ວຍງານທີ່ດິນປະຈຳຢູ່ແຕ່ລະເມືອງ ປະຕິບັດໜ້າທີ່ການເມືອງລວມຂອງວຽກງານຄຸ້ມຄອງ ແລະ ບໍລິຫານທີ່ດິນ. ວຽກງານທີ່ພົ້ນເດັ່ນໃນການຈັດຕັ້ງປະຕິບັດທີ່ຜ່ານມາ ແມ່ນໄດ້ແບ່ງອອກເປັນສອງອັນ, ໜຶ່ງແມ່ນຜົນສຳເລັດອັນພົ້ນເດັ່ນ ແລະ ສອງແມ່ນປາກົດການຫຍໍ້ທໍ້ໃນສັງຄົມ. ຜົນສຳເລັດໃນວຽກງານຄຸ້ມຄອງທີ່ດິນ ເຊິ່ງມາຮອດປັດຈຸບັນນີ້ ແມ່ນເລີ່ມມີການວາງແຜນຈັດສັນທີ່ດິນ. ວຽກງານດັ່ງກ່າວແມ່ນໄດ້ຈັດຕັ້ງປະຕິບັດມາແຕ່ຊຸມປີ 1990 ເປັນຕົ້ນມາ ຫຼື ເວົ້າອີກຢ່າງໜຶ່ງໄດ້ວ່າ ເລີ່ມຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຂອງພັກຢ່າງມີຫຼັກການ. ໄດ້ເລີ່ມຈາກວຽກງານຈັດສັນທີ່ດິນ, ມອບດິນມອບປ່າໃນເມື່ອກ່ອນ, ຈັດຕັ້ງເປັນຄະນະກຳມະການຈັດສັນທີ່ດິນ, ມອບດິນມອບປ່າ ຂຶ້ນກັບສຳນັກງານນາຍົກລັດຖະມົນຕີ. ໃນເວລານັ້ນ, ວຽກງານມອບດິນມອບປ່າໄດ້ສຳເລັດໃນຂອບເຂດທົ່ວປະເທດ 5,400 ບ້ານ, ຖືວ່າມີການຈັດສັນທີ່ດິນຂັ້ນບ້ານ ແລະ ມອບດິນມອບປ່າໃຫ້ປະຊາຊົນຄຸ້ມຄອງນຳໃຊ້ ໂດຍແຍກເປັນແຕ່ລະປະເພດ ເຊັ່ນ ດິນປຸກສ້າງ, ດິນກະສິກຳ ແລະ ດິນປ່າໄມ້. ພາຍຫຼັງທີ່ໄດ້ມີການປັບປຸງການຈັດຕັ້ງ ສ້າງຕັ້ງເປັນອົງການຄຸ້ມຄອງທີ່ດິນແຫ່ງຊາດໃນປີ 2006 ແລະ ແມ່ນໄດ້ສືບຕໍ່ວຽກງານຈັດສັນທີ່ດິນໃນໄລຍະໃໝ່ ໂດຍມີການຈັດສັນທີ່ດິນຂັ້ນບ້ານ, ຂັ້ນເມືອງ, ຂັ້ນແຂວງ ແລະ ກະສ້າງແຜນແມ່ບົດຈັດສັນທີ່ດິນແຫ່ງຊາດ ຊຶ່ງວ່າປັດຈຸບັນນີ້ກຳລັງຢູ່ໃນຂັ້ນຕອນສ້າງແຜນແມ່ບົດຈັດສັນທີ່ດິນແຫ່ງຊາດ ຊຶ່ງໄດ້ເກັບກຳລວບລວມຂໍ້ມູນຈາກບັນດາຂະແໜງການ ແລະ ກະແຕ່ລະທ້ອງຖິ່ນ ເພື່ອສັງລວມເປັນແຜນແມ່ບົດແຫ່ງຊາດເນາະ. ແຜນແມ່ບົດດັ່ງກ່າວນີ້ຈະໄດ້ນຳສະເໜີຕໍ່ຜ່ານລັດຖະບານ ຫາສະພາແຫ່ງຊາດເພື່ອຮັບຮອງເອົານຳໃຊ້ໃນຂອບເຂດທົ່ວປະເທດ. ສ່ວນແຜນແມ່ບົດຈັດສັນທີ່ດິນລະດັບແຂວງ ແມ່ນໃນປັດຈຸບັນນີ້ກຳລັງເຮັດທົດລອງຢູ່ແຂວງຫຼວງພະບາງເນາະ ຈະເອົາເປັນຕົວແບບເພື່ອຂະຫຍາຍໄປສູ່ແຂວງອື່ນໆ. ອັນຊັ້ນແລ ໄດ້ສຳເລັດເປັນພື້ນຖານ, ປັດຈຸບັນກຳລັງກະກຽມນຳສະເໜີຕໍ່ລັດຖະບານເພື່ອຮັບຮອງເອົາ. ມາຮອດປັດຈຸບັນນີ້ ແມ່ນໄດ້ດຳເນີນການໄປແລ້ວຫຼາຍກວ່າ 60 ເມືອງ, ຊຶ່ງໃນນັ້ນແມ່ນ 51 ເມືອງສາມສ້າງ ແມ່ນໄດ້ມີແຜນຈັດສັນ, ສ່ວນແຜນຈັດສັນທີ່ດິນຂັ້ນບ້ານ ກໍໄດ້ມີການຈັດສັນທີ່ດິນໄປແຕ່ລະບ້ານ ໂດຍຜ່ານຫ້ອງການທີ່ດິນເມືອງ ສົມທົບກັບອຳນາດການປົກຄອງທ້ອງຖິ່ນ ກໍຄືເມືອງ ແລະ ແຕ່ລະບ້ານ ສ້າງແຜນຈັດສັນທີ່ດິນຂັ້ນບ້ານ ມາຮອດປັດຈຸບັນແມ່ນສຳເລັດແລ້ວ 4,000 ກວ່າບ້ານ. ໃນ 4,000 ກວ່າບ້ານນັ້ນ, ບ້ານທີ່ນອນຢູ່ໃນເມືອງທຸກຍາກ ຊຶ່ງໃນເມື່ອກ່ອນແມ່ນໄດ້ກຳນົດມີ 47 ເມືອງທຸກຍາກ. ສະນັ້ນ, ທຸກໆບ້ານທີ່ນອນຢູ່ໃນ 47 ເມືອງທຸກຍາກ ແມ່ນສຳເລັດການຈັດສັນທີ່ດິນຂັ້ນບ້ານຂອງຕົນ, ເພາະວ່າແຕ່ລະບ້ານມີແຜນຈັດສັນນຳໃຊ້ທີ່ດິນ ແລະ ແຜນດັ່ງກ່າວແມ່ນໄດ້ກຳນົດຕາມແປດປະເພດທີ່ດິນ ແລະ ອື່ນໆທີ່ສາມາດກຳນົດໄດ້, ນັ້ນແມ່ນວຽກງານຈັດສັນທີ່ດິນ. ສ່ວນຜົນສຳເລັດຂອງວຽກງານອອກໃບຕາດິນ, ວຽກງານອອກໃບຕາດິນກໍໄດ້ລິເລີ່ມຕັ້ງແຕ່ສະໄໝ ທີ່ວຽກງານຄຸ້ມຄອງທີ່ດິນນີ້ຍັງຂຶ້ນກັບກະຊວງການເງິນໃນເມື່ອກ່ອນ, ຊຶ່ງເລີ່ມເຮັດທົດລອງ ໂດຍມີການສ້າງເປັນໂຄງການອອກໃບຕາດິນ ຕັ້ງແຕ່ປີ 1997 ໂດຍມີການນຳໃຊ້ງົບປະມານຊ່ວຍເຫຼືອລ້າ ແລະ ກູ້ຢືມຈຳນວນໜຶ່ງຈາກທະນາຄານໂລກເນາະ. ຊຶ່ງມາຮອດປັດຈຸບັນນີ້ ການອອກໃບຕາດິນແມ່ນ ຖ້າໄລ່ເປັນຈຳນວນເປີເຊັນ ກະປະມານ 30 ກວ່າເປີເຊັນ ຂອງຕອນສຳເລັດເນາະ ຂອງຕອນດິນໃນຂອບເຂດທົ່ວປະເທດ. ໝາຍຄວາມວ່າ ຂໍ້ມູນສະຖິຕິກໍຄື ທາງດ້ານວິຊາການພວກເຮົາເວົ້າວ່າສຳມະໂນທີ່ດິນ, ໝາຍວ່າຂໍ້ມູນຕອນດິນໃນຂອບເຂດທົ່ວປະເທດໃນປັດຈຸບັນນີ້ ພວກເຮົາສາມາດເກັບກຳໄດ້ມີປະມານ 3 ລ້ານກວ່າຕອນ, 3 ລ້ານກວ່າຕອນ. ຊັ້ນມາຮອດປັດຈຸບັນນີ້ ການອອກໃບຕາດິນພວກເຮົາໄດ້ປະມານ ໄດ້ແລ້ວ ສຳເລັດແລ້ວ ວ່າປະຊາຊົນສາມາດເອົາໃບຕາດິນນັ້ນໄປເຄື່ອນໄຫວຈຳນອງເຈືອດຈຳໃນສະຖາບັນການເງິນຫຍັງຕ່າງໆນັ້ນ ໄດ້ແລ້ວປະມານລ້ານກວ່າ ໄລ່ໝົດໄປ ລ້ານກວ່າຕອນເນາະ. ຊຶ່ງສ່ວນໃຫຍ່ແມ່ນຢູ່ໃນເຂດທີ່ມີການພັດທະນາແລ້ວ ເປັນຕົ້ນວ່າໃນເຂດຕົວເມືອງໃຫຍ່, ເຂດຊານເມືອງ ແລ້ວກະບັນດາເມືອງຕ່າງໆທີ່ວ່າມີການພັດທະນາ. ສ່ວນວຽກງານສົ່ງເສີມການລົງທຶນ, ການນຳໃຊ້ທີ່ດິນຂອງລັດເຂົ້າໃນກິດຈະການພັດທະນາຕ່າງໆ ເປັນຕົ້ນແມ່ນວຽກງານໃຫ້ເຊົ່າສຳປະທານນັ້ນ ກໍມີຜົນສຳເລັດ ແລະ ກໍສາມາດນຳລາຍໄດ້ເຂົ້າໃນງົບປະມານແຫ່ງຊາດໄດ້ຫຼາຍພໍສົມຄວນ. ໃນໄລຍະຜ່ານມາໄດ້ມີການອະນຸມັດໃຫ້ເຊົ່າສຳປະທານທີ່ດິນສຳລັບການສົ່ງເສີມປູກໄມ້ເປັນສິນຄ້າ, ອະນຸມັດໃຫ້ເຊົ່າສຳປະທານທີ່ດິນໃນການຂຸດຄົ້ນແຮ່ທາດ ແລະ ການສ້າງເຂື່ອນໄຟຟ້າ ແລະ ໂຮງຈັກໂຮງງານອຸດສາຫະກຳຕ່າງໆ. ແດດອ່ອນໆ ສ່ອງມາຜ່ານເງົາຕົ້ນໄມ້ ຫຼັບນອນພັກຜ່ອນ ອົບ